ລົງມາໄດ້ບໍ່? ສາມ ສອງ ໜຶ່ງ ເຂົາລຽກເນາະ. ປາໂທ້ ຕຶງເກີນ ມີຄົນຕາມບໍ່? ຕຶງສຸດເລີຍ. ທຸກຄົນຕາມໄດ້ສ່ວນໃດເດີ ຕາມໄດ້ສ່ວນໃດ. ເອົາ ດຽວນີ້ຂ້ອຍຈັບເບິ່ງກ່ອນ ເບິ່ງກ່ອນ. ໂອເຄ ຊື້ກັນໄປເດີ ຄັນຖືກດີດເປັນໄຊຢູ່ ພັດລົມນີ້ເນາະ. ສັງເກດວ່າມັນຈະພັບຕົວຄືເກົ່າ. ໂອ້ ຕະຫຼາດນີ້ບໍ່ສ່ຳວ່າເລີຍ ເປັນແນວນີ້ນະ. ມີຄົນຕາມບໍ່ດຽວນີ້? ມີຄົນຕາມບໍ່? ຂາຍບໍ່ທັນ. ເອີ ບໍ່ທັນ ບໍ່ເປັນຫຍັງເດີ. ສວນເດີ ສວນເດີ ຂາຍເດີ. ເອີ ໃຜມີໂອກາດວິນເນາະ ຕາມໄດ້ສວນໄດ້ເນາະ ຕາມໄດ້ສວນໄດ້. ກໍຄືວ່າມັນຈະພັບຕົວ ມັນຕ້ອງພັບຕົວແທ່ງທີ່ວ່າຂ້ອຍຂາຍນີ້ແລ້ວ ແຕ່ວ່າມັນຍັງບໍ່ໄດ້ພັບຕົວເນາະ. ແຕ່ວ່າຂ້ອຍໝັ້ນໃຈວ່າຈະຊື້ຂຶ້ນໄປ ພັບຕົວ ຕ້ອງພັບຕົວຢູ່ໃນສ່ວນນີ້ແລ້ວ ຕ້ອງພັບຕົວຢູ່ໃນສ່ວນນີ້ແລ້ວ. ແຕ່ວ່າຍັງບໍ່ໄດ້ພັບຕົວ ໃຫ້ສັງເກດວ່າແຮງຊື້ຍັງມີເດີ. ເບິ່ງອໍເດີນີ້ເນາະ ອໍເດີນີ້ຈະມ່ວນແນ່ນອນ ອໍເດີນີ້ນະ. ເບິ່ງອໍເດີນີ້ເດີ ອໍເດີນີ້ ອໍເດີສຸດທ້າຍເນາະ ຈະມ່ວນແນ່ນອນ. ອໍເດີນີ້ສ່ຽງນຳກັນເດີທຸກຄົນເດີ ແຕ່ວ່າຢ້ານ ບໍ່ຕ້ອງອອກອໍເດີຫຼາຍ ຄັນຜູ້ໃດອອກອໍເດີຕ້ອງໄປໜຶ່ງຫຼຽນ ສອງຫຼຽນ ບໍ່ຕ້ອງໄປຫຼາຍເດີ. ໂອເຄ ໂອ້ ຕະຫຼາດຢູ່ໃນຊ່ວງນີ້ຄືວ່າສາຍວິນເທເນາະ. ເບິ່ງຢູ່ໃນຊ່ວງນີ້ເດີ ສ່ວນນີ້ນີ້ ໂອເຄ ອໍເດີນີ້ເດີ ອໍເດີນີ້ ຍັງຢູ່ວິສຸດທ້າຍເນາະ. ໂອເຄ ອໍເດີນີ້ຂ້ອຍຈະຂາຍລົງເດີທຸກຄົນ. ຂ້ອຍວິເຄາະຕາມ ກໍຈະອອກອໍເດີໄປນຳເນາະ ສ່ຽງນຳກັນເດີ. ອໍເດີນີ້ຂ້ອຍກົບໄປ 1 ລ້ານເນາະ. ປາດໂທ້ ສາຍວິນຂຶ້ນໄປເລີຍ. ປາດ ຂ້ອຍໝັ້ນໃຈວ່າຈະລົງມາໄດ້ເນາະ. ແຕ່ວ່າມັນກໍຕາມອະດີດຢູ່. ປາດໂທ້ ມີເສຍແນ່ນອນ ເສຍແນ່ນອນ ເສຍແນ່ນອນ ຢູ່ໃນຈຸດນີ້ນະ. ປາດ ຂຶ້ນໄປຍາວໆເລີຍ. ຂ້ອຍໝັ້ນໃຈວ່າຢູ່ໃນຊ່ວງນີ້ແຮງຂາຍກໍມາຫຼາຍເນາະ. ມີໂອກາດທີ່ວ່າມັນຜິດສອງໄຊຂອງມັນເນາະ. ໂອ້ຍ ຂຶ້ນໄປສູງໂພດ. ລົງມາໄດ້ບໍ່? ສາມ ສອງ ໜຶ່ງ 99 ຫຼຽນເນາະ. ປາດໂທ້ ຕຶງເກີນ. ມີຄົນຕາມບໍ່? ຕຶງສຸດເລີຍ. ມີຄົນຕາມບໍ່ດຽວນີ້? ໂອ້ ແນ່ນອນເລີຍ ໄດ້ຕາມເປົ້າເລີຍເດີທຸກຄົນເດີ. ຕາມຫວາ? ເອີ ມີຄົນຕາມບໍ່? ຕາມຢູ່ ຕາມຢູ່ ຕຶງເລີຍ. ເອີ ກຳໄລມາຢູ່ 187 ຫຼຽນຢູ່ໃນມື້ນີ້ເນາະ. ເອົາ ຜູ້ໃດຕາມອໍເດີ ທາມວິສຸດທ້າຍ ທາມສຸດທ້າຍນີ້ ຈະມີກຳໄລເດີ. ໂອ້ ບໍ່ໝັ້ນໃຈເລີຍເນາະທຸກຄົນ ວ່າຈະສາຍວິນລົງມາໄດ້ເນາະ. ຄົນຍັງມີກຳໄລບໍ່ດຽວນີ້ນະ? ຄັນກຳໄລບໍ່ກຳໄລ ເຮົາກໍຈັກເພິ່ນຢູ່ເດີ ເພາະວ່າເຮົາຕາມເປົ້າເນາະ ໄດ້ຕາມເປົ້າເນາະ. ກຳໄລແນວໃດກໍຈັກ. ໂອເຄ. ໂອ້ ຕຶງເກີນ ອໍເດີນີ້. ເອີ ຍັງກໍ ຢາກຂໍລາຊົນຕົວເນາະຢາ. ຮູ້ສຶກຕາໄປກ່ອນເລີຍນະ ຢ່າເທດຕາເລີຍນະ. ຂໍໂທດເດີ ຂໍໂທດໃຫ້ຄົນລາວ ຄືເວົ້າພາສາມົ້ງແດ່. ໂອ້ ກຳໄລ 9 ຫຼຽນ. ປາດໂທ້ ຕຶງເກີນ ຜູ້ນີ້ນະ ໄດ້ 200,000 ປາຍແລ້ວນະ. ເບັດໜຶ່ງກໍໄດ້ 200,000 ແລ້ວ. ເອີ ໂຕນີ້ແມ່ນມື້ເຮົາໄດ້ເນາະ. ໂອ້ ຢູ່ໃນຄວາມເປັນຢູ່ໃນສວນຕະຫຼາດນີ້ ປາດໂທ້ ກໍໄດ້ເສຍໆຢູ່ ແຕ່ວ່າກໍມີກຳໄລຢູ່ເນາະ. ຢູ່ຮອດນີ້ເຮົາກຳໄລຢູ່ນະ 54 ຫຼຽນ ຕາມເປົ້າເລີຍເດີ 54 ຫຼຽນເນາະ ຕາມເປົ້າເລີຍ. ທຸກຄົນມີຫຍັງຖາມບໍ່? ມີຫຍັງຖາມຢູ່ໃນຊີວິດຂອງຂ້ອຍ ແລ້ວຈັກກໍຖາມໄດ້ເນາະ ເພາະວ່າບໍ່ເຂົ້າໃຈຕົວໃດກໍຖາມໄດ້. ປ່ອຍເວລາໃຫ້ເຮົາລົມກັນຢູ່ນະ 5 ນາທີ ໃຫ້ຮອດ 8 9 ໂມງ 00 ເຮົາຈັກປິດເມັດຕີເດີ. ແຕ່ວ່າເຮົາບໍ່ອອກກໍໄດ້ແລ້ວເດີ ດຽວນີ້ນະ ອອດນ້ອຍກໍບໍ່ອອກ ອອດໃຫຍ່ກໍບໍ່ອອກແລ້ວເນາະ ເພາະວ່າໄດ້ຕາມເປົ້າແລ້ວ. ໂອເຄ ບໍ່ມີຫຍັງຖາມແລ້ວ ເຮົາຈະຢຸດເມັດຕີແລ້ວເດີ.